ຝົນລິນຕະຫຼອດເລີຍ ຍາມເຊົ້ານີ້ແມ່ນວ່າລິນເລີຍທາງນີ້ ຝົນນີ້ ກໍຄືໝ່ອງນີ້ນີ້ ແຕ່ກ່ອນນີ້ມັນເປັນໜອງເດີພໍ່ແມ່ພີ່ນ້ອງເດີ ມັນເປັນໜອງບັກໃຫຍ່ເລີຍ ພຸ້ນຮອດເຮືອນກໍ່ເຂົາແຫຼະ ຜູ້ ອັນນີ້ກໍເປັນເຮືອນບ່າວໂກນີ້ແຫຼະພີ່ນ້ອງເອີຍ. ດຽວຊິເບິ່ງດ້ານໃນເດີພີ່ນ້ອງເດີ ເພາະວ່າມັນເປັນໜອງເດີແຕ່ກີ້ເດ້ ຢູ່ໃນກ້ອງເຮືອນນີ້ກໍເປັນນ້ຳ ເພາະເປັນໜອງພີ່ນ້ອງເອີຍ. ນີ້ເບິ່ງເດີ ອຸ້ຍ ເນາະ ພີ່ນ້ອງເນາະ ກໍຄືທີ່ຜ່ານມາກໍພຸ້ນແຫຼະ ບ່າວໂກກໍໄປຢູ່ທ່າແຕງພຸ້ນແຫຼະພີ່ນ້ອງເອີຍ ໄປຢູ່ນຳລຸງນຳປ້າເນາະພີ່ນ້ອງເນາະ ແຕ່ປີ 2013 ຮອດປີ 2024 ເນາະ ຈຶ່ງມາຍ້າຍມາຢູ່ບ້ານພີ່ນ້ອງເອີຍ. ນີ້ກໍ ພີ່ນ້ອງເອີຍ ໜ້າຢາກໄຄໆແດ່ຈັກໜ້ອຍໜຶ່ງເດີພີ່ນ້ອງເດີ ໜ້າຢາກບວມໝົດ ໜ້າຕານີ້ ເພາະວ່າຖືກກະແທກ ກະແທກໃສ່ເອິກພີ່ນ້ອງເນາະ ນີ້ຖືກໂຕເອິກລົດ ເອິກລົດກັບເອິກບ່າວໂກ ພໍດີຈຸໃສ່ກັນນະພີ່ນ້ອງເນາະ. ແຕ່ວ່າໄອ ຕອນນີ້ຖ້າວ່າໄອກໍມັນຢາກເຈັບພີ່ນ້ອງເນາະ ເບິ່ງຕິ ໜ້າບວມໝົດ ຕາຍັງບວມໝົດພີ່ນ້ອງເນາະ ຫາຍໃຈແຮງກໍຍັງບໍ່ໄດ້ພີ່ນ້ອງ ຫາຍໃຈແຮງມັນຕ່ຳໃສ່ ອາດຈະຕ່ຳໃສ່ຫົວໃຈນີ້ເນາະພີ່ນ້ອງເນາະ ຕ່ຳໃສ່ ກໍຄືຍໍແຂນເບື້ອງນີ້ກໍຍັງບໍ່ໄດ້ນີ້ ເບື້ອງນີ້ ເພາະວ່າມັນຖືກໃສ່ນີ້. ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຍັງຢູ່ທີ່ບ້ານພີ່ນ້ອງເອີຍ ຍັງບໍ່ປານໃດ ຍັງ ຢ່າວ່າໄຄແດ່ບໍ່ ກະໜ້ອຍໜຶ່ງເນາະພີ່ນ້ອງເນາະ ແຕ່ວ່າມື້ທຳອິດກະແໜ້ນແຮງພີ່ນ້ອງເອີຍ. ມື້ນີ້ກໍຄືຍໍເບື້ອງນີ້ກໍຍັງບໍ່ທັນໄດ້ໄດ້ພີ່ນ້ອງເນາະ ຍໍເບື້ອງຊ້າຍນີ້ ເບື້ອງຂວານີ້ຍັງບໍ່ທັນໄດ້ນີ້ ເບື້ອງນີ້ນີ້ ແບບວ່າມັນຈຸກໜ້າເອິກເນາະພີ່ນ້ອງເນາະ ຍັງຈຸກຍັງແໜ້ນຢູ່. ແຕ່ວ່າທາງນີ້ກໍຝົນຕົກເດີພີ່ນ້ອງເນາະ ທາງບ້ານບ່າວໂກນີ້ ພີ່ນ້ອງເອີຍ ຝົນກໍຕົກ ຝົນລິນເລີຍທາງນີ້ ຝົນລິນຕະຫຼອດເລີຍເນາະທາງນີ້ ຕົກ ພໍ່ແມ່ຍັງຕັດກາເຟຢູ່ ຕັດກົກເບ້ຍກາເຟຢູ່ພີ່ນ້ອງເອີຍ ຄືຈະຕັດມັນ ມັນປົງໄວ ຕັດໃຫ້ມັນປົງໄວ. ຈັກເບ້ຍນີ້ແມ່? ພັນ 1,500 ເບ້ຍພີ່ນ້ອງເອີຍ. ເພາະມື້ວານນີ້ແມ່ບ່າວໂກໄປຫຼົກ ໂຕນີ້ບໍ່ ຈະຫຼົກມື້ວານນີ້ 1,500 ເບ້ຍ. ຝົນກໍຕົກທາງນີ້ພີ່ນ້ອງເອີຍ ຝົນລິນຕະຫຼອດເລີຍ ຍາມເຊົ້ານີ້ແມ່ນວ່າລິນເລີຍທາງນີ້ ຝົນນີ້ ທາງປາກຊ່ອງ ຝົນລິນ ຝົນຕົກ ຕົກຄູ່ມື້ຈັ່ງຊີ້ແຫຼະ ຍາມເຊົ້າໆແບບນີ້ນີ້ ໂອ້ຍ ພຸ້ນຮອດ 9 ໂມງ 10 ໂມງພຸ້ນແຫຼະຈຶ່ງໄດ້ເຊົາ. ບາງມື້ກໍບໍ່ໄດ້ເຊົາເລີຍ ຮອດເບິດມື້ເລີຍນະ ບາງມື້ຝົນຕົກຫັ້ນ. ຍັດເບ້ຍ ເອີຍ ໄອກໍຍັງໄອບໍ່ໄດ້ຢູ່ ໄອບໍ່ທັນໄດ້ໄດ້. ແລ້ວ ແລ້ວບັດນີ້ຈະຕັດ ຍັດໃສ່ກະສອບ. ເຈ້ຍອີກຈັກໜ້ອຍຫາສ່ວນ ຊິວ່າຈັ່ງໃດ ເຈ້ຍຂຶ້ນນີ້. ຝົນກະຕົກ ຝົນລິນເລີຍພີ່ນ້ອງ ທາງນີ້ ບາງທີມືດຄຶ້ມໝົດເລີຍ. ມື້ນີ້ພໍ່ລະຍັງຕັດ ຕັດຮາກມັນ. ວ່າຮາກມັນຍາວເດ້ ເລີຍຕັດອອກ ຕັດຮາກມັນອອກ ບໍ່ຢາກໃຫ້ມັນຍາວພີ່ນ້ອງ. ສັ້ນໆ ເວລາ ບັດນີ້ເຮົາໄປນະ ເຮົາປູກເລີຍແລ້ວເນາະ. ຂຸດອີກບໍ່ ຫຼືວ່າບໍ່ໄດ້ຂຸດ? ຂຸດເອົາ ສຽບເອົາ ເອົາໄມ້ແຍ່ເອົາ. ຂຸດ ຄືວຽກອັນນັ້ນເດ້ ລົງຂຸດ ຢ່າງນີ້ ສັບແລ້ວກໍສຽບລົງ. ຕົວນີ້ສຽບເອົາ ເອົາພ້າ. ຢູ່ສວນຕົວໃດຈະປູກນີ້ແມ່? ສວນແກ່ຫັ້ນ. ໝ່ອງສວນໃຜໄມ້ຫັ້ນ. ຕັດໄປຈັ່ງຊັ້ນແຫຼະພີ່ນ້ອງເອີຍ. ຄືບ່າວໂກກະຫາຍໃຈແຮງກໍບໍ່ໄດ້ພີ່ນ້ອງ ຍັງຈຸກໜ້າເອິກຢູ່. ຕຳບ່ອນອັນນີ້ເນາະ. ຈັກສອບມື້ວານນີ້? ສີ່. ຢູ່ບໍລິສັດຕົວໃດເຈົ້າໄປລົງນີ້? ຢູ່ບ້ານແບງຫັ້ນ. ພາກເບື້ອງຊ້າຍມືຫັ້ນ. ສະໝອງພຽນແລ້ວພີ່ນ້ອງເອີຍ ເບື້ອງຊ້າຍເບື້ອງຂວາກໍລືມລະບາດນີ້ ລືມເບື້ອງຊ້າຍລືມເບື້ອງຂວາແລ້ວ ສະໝອງພຽນ. ຍັງວ່າໃຫ້ຫຼານວ່າ ຝົນກໍລິນເລີຍທາງນີ້ ຝົນຕົກແບບນີ້ແຫຼະພີ່ນ້ອງ ທາງປາກຊ່ອງນີ້. ຝົນຕົກຄູ່ມື້ທາງນີ້ ເພື່ອຊິໄດ້ອອກວຽກອອກງານພຸ້ນແຫຼະ ຊິສວຍພຸ້ນ. ກໍຄືເຫັນແລ້ວ ມືດຄຶ້ມຈັ່ງຊີ້ນີ້ ໂອ້ ລົມອີກ ໂອ້ ລົມພັດອີກ. ຮອດຢູ່ບໍ່ພູມັນຝົນຕົກ? ພວກດີຫັ້ນຢູ່ເທິງບໍ່? ເຂົານອນຢູ່ສວນເທິງຫັ້ນ ຢູ່ຖຽງນາ. ເອົາ ເຂົາເຮັດບ່ອນໃດພວກນັ້ນ? ໂຕໃດ? ຢູ່ພູເທິງພຸ້ນ. ມື້ແລງເຂົາຊິບໍ່ມາບໍ່ ມື້ແລງ? ນີ້ກະສອບໜຶ່ງເລີຍ ລົກເອົາ. ມື້ນີ້ວ່າຈະຊິໄປປູກນຳມື້ອື່ນ. ມື້ນີ້ກໍວັນຄານບໍ່ມື້ນີ້? ໄອກໍບໍ່ໄດ້ ໄອແຮງກໍບໍ່ໄດ້ນີ້. ຝົນກໍລິນເລີຍຢູ່ນີ້ ຕອນເຊົ້າແຮງ ແຮງກວ່ານີ້. ເບ້ຍກໍໃຫຍ່ເຕີບ ກາເຟກາຕິມໍ ແຕ່ວ່າກາເຟກາຕິມໍ. ໄປລົກເອົາ ບໍ່ໄດ້ກ້າ ເປັນຂອງບໍລິສັດ ພີ່ນ້ອງເອີຍ ຂອງບໍລິສັດ. ບາດນີ້ເວລາເຂົາເຈົ້າເກັບມັນຫຼົ່ນ ມັນຫຼົ່ນແລ້ວມັນນີ້ມັນເກີດເອງ ມັນໃຫຍ່ຮອດສ່ຳນີ້. ແຕ່ກໍຫຼາຍຄົນນະ ເຂົາເຈົ້າໄປຫຼົກ ມື້ວານແຮ່ງເຕັມ ເຕັມລົດຮຸນໄດພຸ້ນ ເອົາໄປຫຼົກເອົາ. ຜູ້ໃດໄດ້ກໍໄດ້ ເຂົາບໍ່ໃຫ້ບໍ່ແມ່? ຮະ? ເຂົາເຫັນເຂົາກໍໃຫ້. ໂອ້ ເຂົາເຫັນເຂົາກໍໃຫ້ ຫຼົກບໍ່ໃຫ້ເຂົາເຫັນເລີຍ. ຊິໄປປູກນີ້ ພັນ ຈັກພັນ 1500 ບໍ່? ແມ່ນ. 1500 ຕົ້ນເນາະ 1500 ໄປປູກສວນ ມັນເກີດກໍເອົາ ມັນບໍ່ເກີດກໍຖິ້ມ. ຕ້ອງມີຫັ້ນແຫຼະ ຕົວເກີດຕົວຕາຍ. ມາເບິ່ງທາງນີ້ ໂອ້ຍ ຈຸກຢູ່ນີ້ ແບບຊິໄອກໍໄອ ແບບໄອແຮງກໍໄອບໍ່ໄດ້ພີ່ນ້ອງເອີຍ ມັນຈຸກແໜ້ນໜ້າອຶກ. ກໍຄືໝ່ອງນີ້ນີ້ ແຕ່ກ່ອນນີ້ມັນເປັນໜອງເດີພໍ່ແມ່ພີ່ນ້ອງເດີ ມັນເປັນໜອງບັກໃຫຍ່ເລີຍ ພຸ້ນຮອດເຮືອນກໍ່ເຂົາແຫຼະ ພຸ້ນ ພຸ້ນຮອດນີ້ແຫຼະ ຮອດນີ້ ມັນເປັນໜອງ ໜອງໃຫຍ່ ພີ້ໆ ສ່ຳນີ້ແຫຼະ ຄືຍັງເຫັນໂຕນີ້ ແມ່ນຄືກັນໜອງພຸ້ນເນາະ. ນີ້ໜອງປາ ແມ່ນເບິດເລີຍ ແຖວນີ້ແມ່ນເບິດ ເປັນໜອງ ເປັນໜອງບັກໃຫຍ່ໜຶ່ງນີ້ ພຸ້ນ ຮອດຕົ້ນໄມ້ຕົ້ນນັ້ນແຫຼະ ໜອງຂຶ້ນມາຮອດເທິງນີ້ ໜອງ ໜອງເບິດແຖວນີ້. ນີ້ເຂົາເຈົ້າຖົມເອົານີ້ ນີ້ ເຫັນບໍ່ ນີ້ກໍຖົມຄືກັນນີ້ ຖົມເອົາ ຖ້າບໍ່ຖົມເອົາ ກໍຊິເປັນໜອງຈັ່ງຊີ້ນີ້. ຍາມຝົນນີ້ນ້ຳນີ້ເຕັມເນາະ ຖ້າຍາມຝົນນີ້ນ້ຳເຕັມ ຍາມແລ້ງນີ້ ໂອ້ຍ ແຫ້ງເບິດແຖວນີ້. ໄປຊື່ນີ້ ຊື່ນີ້ແຫຼະ ໄປພຸ້ນ ໄປພຸ້ນໄປເລີຍ ພຸ້ນຮອດກຳແພງເຂົາເຈົ້າພຸ້ນ ພຸ້ນ ຮອດກຳແພງຫັ້ນ ຮອດນັ້ນແຫຼະ ແຕ່ກີ້ຫັ້ນ ເພາະວ່າມັນມີນ້ຳເນາະ ເປັນໜອງ ແຖວນີ້ບຶງໃຫຍ່ໆ ເປັນໜອງ. ບັດນີ້ກໍຄື ເຂົາໃຫ້ພວກເຮົາມາຍ້າຍເນາະພີ່ນ້ອງເນາະ ກໍຄືເຮືອນເກົ່າເຮົາຢູ່ຫັ້ນ ເຫັນບໍ່ ເຮືອນເກົ່າເນາະພີ່ນ້ອງເນາະ ໝ່ອງນີ້ເຮືອນເກົ່າ ເຮືອນແຕ່ຍ້າຍມາແຕ່ປີ 2010 ພຸ້ນ ຍ້າຍມາເນາະ. ແຕ່ກ່ອນພຸ້ນແຫຼະ ຢູ່ໃນພຸ້ນ ເຂົ້າໄປໃນພຸ້ນອີກບາດ ເຮືອນຍັງເຂົ້າໄປໃນພຸ້ນ. ບັດນີ້ເຂົາເຈົ້າເປັນດິນຂອງ ເຊິ່ງຖືກດິນຂອງລັດນີ້ແຫຼະ ກໍເລີຍໃຫ້ທີມງານ ຫຼືວ່າຄອບຄົວ ພໍ່ແມ່ປະຊາຊົນ ໃຫ້ຂະຫຍາຍມາຢູ່ນີ້ພີ່ນ້ອງເອີຍ. ແຄມໜອງນະ ແຕ່ກີ້ນີ້ຄືແຄມໜອງ ກໍຄືທາງເບື້ອງເຮືອນຫັ້ນເປັນດິນ ໜ້າດິນເນາະ ກໍຄືໂຊນນີ້ນະ ກໍແມ່ນໜອງໝົດແຫຼະ ໂຊນນີ້ໄປພຸ້ນ ໂຊນໄປພຸ້ນ. ແຕ່ໝ່ອງເທິງນີ້ນະ ຈະເຫັນຢູ່ຍັງເປັນໜອງຢູ່ແຖວນີ້ນີ້. ຜູ້ໃດມີເງິນມີຄຳ ເຂົາກໍຈະຊິຖົມ ຜູ້ໃດບໍ່ມີເງິນມີຄຳກໍບໍ່ໄດ້ຖົມ ຄືຈັ່ງຊີ້ ບໍ່ມີເງິນມີຄຳບໍ່ໄດ້ຖົມ ເຫັນບໍ່? ອັນນັ້ນກໍຍັງຖົມ ເຫັນບໍ່? ຖົມໝົດແຫຼະ. ອັນນີ້ກໍເປັນເຮືອນບ່າວໂກນັ້ນແຫຼະພີ່ນ້ອງເອີຍ. ດຽວຊິເບິ່ງດ້ານໃນເດີພີ່ນ້ອງເດີ ເພາະວ່າມັນເປັນໜອງເດ້ແຕ່ກີ້ເດ້ ເຫັນຮອດພື້ນດິນພຸ້ນແຫຼະ. ເພາະວ່າຫົວໜ້າບ່າວໂກບໍ່ໄດ້ຖົມ ນີ້ກໍຫຼາຍປີເດ້ພີ່ນ້ອງເອີຍ ເຮັດເຮືອນນີ້ ບໍ່ໄດ້ແລ້ວຈັກເທື່ອ ແຕ່ປີ 2020 ພຸ້ນແຫຼະ ນີ້ປີ 2025 ເຫັນບໍ່? ທາງໃນນີ້ເປັນນ້ຳເດ້ພີ່ນ້ອງເດ້. ໂອ້ ເຫັນບໍ່? ນີ້ນ້ຳເດ້ພີ່ນ້ອງ ເຫັນບໍ່? ນ້ຳເບິດຢູ່ໃນນີ້ ຮອດລຸ່ມຫັ້ນແມ່ນວ່າໜອງລະແຕ່ກີ້ຢູ່ນີ້ນີ້ ຫົວໜ້າບ່າວໂກກໍກໍ່ຂຶ້ນມາເນາະພີ່ນ້ອງເນາະ ກໍ່ຂຶ້ນ ກໍ່ຂຶ້ນກໍຈັ່ງໄດ້ວ່ານີ້ ເຫັນບໍ່ ນ້ຳໃສໆເລີຍ. ດຽວຊິໂຍນຫີນໃຫ້ເບິ່ງເດີ ເກັບຫີນກ່ອນ ເກັບຢູ່ໃນ ເພາະວ່າຢູ່ໃນກ້ອງເຮືອນນີ້ກໍເປັນນ້ຳ ເພາະເປັນໜອງພີ່ນ້ອງເອີຍ ນີ້ເບິ່ງເດີ. ອຸ້ຍ ໂອ້ ເລິກເຕີບເດ້ ນີ້ ສ່ຳນີ້ເດ້ພີ່ນ້ອງ ແຕ່ກ່ອນພີ້ ຮອດນີ້ພີ້ ພີ້ ຮອດນີ້ພີ້ໄດ໋ ນ້ຳມັນຂຶ້ນມາ ໂອ້ ເຫັນບໍ່ ເປັນກອງຢູ່ ເຮືອນໃຕ້ດິນ. ເຮືອນນີ້ກະສ້າງມາແຕ່ປີ 2020 ພຸ້ນແຫຼະພີ່ນ້ອງເອີຍ ບໍ່ມີເງິນມີຄຳນີ້ແຫຼະ ກະໄດ້ແຕ່ຊ່ຳນີ້ເນາະ. ແຕ່ຕີຫຼັງຄາຍັງອີກຫຼາຍຂັ້ນຕອນ ຍັງໂບກ ຍັງເຮັດປົງຢອກປົງຢຽມອີກ ຍັງຫຼາຍພີ່ນ້ອງເອີຍ ກໍຍ້ອນບໍ່ມີເງິນກໍເລີຍປະໂຈະໄວ້ຈັ່ງຊີ້. ທາງໃນກໍນ້ຳ ກໍຄືນ້ຳຫັ້ນ ນ້ຳພື້ນດິນແຫຼະພີ່ນ້ອງເອີຍ ນ້ຳແຕ່ພື້ນດິນນີ້ແຫຼະ ເພາະວ່າມັນເປັນໜອງເນາະພີ່ນ້ອງເນາະ ແຕ່ກີ້ມັນເປັນໜອງໃຫຍ່ຢູ່ນີ້ ໜອງໃຫຍ່ເລີຍ. ບັດນີ້ເຫັນຫົວໜ້າ ແຕ່ວ່າຄອບຄົວບໍ່ມີເງິນແດ່ເນາະ ບໍ່ມີເງິນແລ້ວກໍເລີຍເທເສົາຂຶ້ນມາເລີຍຈັ່ງຊີ້ ເຫັນບໍ່? ເທເສົານີ້ຂຶ້ນມາເລີຍ ນີ້ໆ ເທເສົາຂຶ້ນມາເລີຍ ແຕ່ໜອງມັນຂຶ້ນມາເລີຍນີ້ ປີມາຮອດນີ້ເລີຍ ຫົວໜ້າລາວເທເສົາ. ບາງຄົນເຂົາເຈົ້າມີເງິນມີຄຳ ເຂົາຊິຖົມອັນນີ້ນີ້ ໜອງຫັ້ນ ໜອງໂຕນີ້ກໍຍັງຢາກຖົມຢູ່ນີ້ນີ້ ຍາມຝົນນີ້ພີ້ແຫຼະ ຖ້ວມໝົດແຫຼະແຖວນີ້ ຍາມຝົນນີ້. ໃນເດືອນ 7 ນີ້ຖ້ວມໝົດແຖວນີ້ພີ່ນ້ອງ ຖ້ວມໝົດເລີຍ. ໝ່ອງນີ້ກໍນ້ຳເລິກເດ້ພີ່ນ້ອງ ເລິກເຕີບເດ້ຢູ່ນີ້. ນີ້ດິນເຂົາເຫັນບໍ່ ເຂົາເຈົ້າຖົມແລ້ວເບື້ອງນັ້ນ. ເບິ່ງໂຍນຫີນເດີ ໂຍນຫີນ. ໂອ້ ນ້ຳມັນເລິກນີ້ ແມ່ນນ້ອຍໆ ຄວາມມັນເລິກ ຄວາມເປັນໜອງເນາະພີ່ນ້ອງເນາະ ໝ່ອງນີ້ມັນເປັນໜອງ. ບາງຄົນເຂົາເຈົ້າມີເງິນມີຄຳ ເຂົາເຈົ້າກະຖົມເນາະ ຄືໜ້າບ້ານອັນນີ້ ເຂົາຊິຖົມໝົດເລີຍນີ້ ເຫັນບໍ່ ເຂົາຖົມແປນໝົດເດ້. ເຂົາມີເງິນມີຄຳ ເຂົາກໍ່ວັດ ເຂົາຖົມ. ອັນນີ້ກໍເປັນເສັ້ນທາງຫຼວງນີ້ແຫຼະພີ່ນ້ອງເອີຍ ເສັ້ນທາງເລກທີ 16 ນີ້ແຫຼະ. ໄປລົງລຸ່ມກໍແມ່ນວ່າໄປທ່າແຕງເນາະ ໄປຂຶ້ນເທິງກໍແມ່ນວ່າໄປປາກເຊ ປາກຊ່ອງ ໄປຕົວເມືອງປາກຊ່ອງກໍແມ່ນຢູ່ເທິງພຸ້ນ ຍັງໄກເຕີບຢູ່ແຕ່ນີ້ນີ້ພີ່ນ້ອງເອີຍ. ຫາຕົວເມືອງຫັ້ນ ຢາກວ່າ ສ່ຳໆກັບທ່າແຕງພຸ້ນແຫຼະ ບາງທີປາກຊ່ອງໄກກວ່າໜ້ອຍໜຶ່ງເນາະ ປະມານ 30 ຫຼັກນີ້ແຫຼະ ຮອດແຫຼະ ປາກຊ່ອງຫັ້ນ. ແຕ່ບ້ານບ່າວໂກນີ້ໄປຫາປາກຊ່ອງ 30 ຫຼັກພີ່ນ້ອງເອີຍ. ຊົງກໍເປັນຊົງໂມເດີນແຫຼະພີ່ນ້ອງ ເຮືອນນີ້. ໂອ້ຍ ຫາຍໃຈກໍຍັງຝືດແດ່ເດີພໍ່ແມ່ພີ່ນ້ອງເອີຍ ເວົ້າແຮງກໍບໍ່ໄດ້ ຫາຍໃຈແຮງກໍບໍ່ໄດ້ ຈຸກ ມັນແໜ້ນໜ້າເອິກ. ລາວດິນບລັອກ ແລ້ວກໍມີສາມຫ້ອງ ຫ້ອງໜຶ່ງ ສອງ ສາມ ນີ້ ມີສາມຫ້ອງ. ມັນມີແຕ່ງົວເຂົາເຈົ້າແຫຼະມານີ້ ບໍ່ມີເງິນສ້າງຕໍ່ ກໍເລີຍໂຈະຈັ່ງຊີ້ ຈຸກ ຈຸກເອິກ. ເຫັນບໍ່ ເບິ່ງທາງໃນນີ້ ເປັນນ້ຳເບິດທາງໃນນີ້. ໂອ້ຍ ມັນເປັນ ເພາະວ່າແຕ່ກີ້ມັນເປັນໜອງພີ່ນ້ອງເອີຍ ຊ່ວງແຖວນີ້ເປັນໜອງເບິດ ໜອງບັກໃຫຍ່. ບັດນີ້ຫັ້ນ ແຕ່ກ່ອນຫັ້ນຄືຢູ່ພຸ້ນ ດິນເຮົາຢູ່ໃນພຸ້ນ ພວກເຮົາຢູ່ແຕ່ປີ 2008 ພຸ້ນແຫຼະ ລົງມາຫັ້ນ ແລ້ວກໍມາຢູ່ຫັ້ນປະມານ 2-3 ປີ ກໍເລີຍຖືກດິນລັດແດ່ເນາະ ເຂົາເຈົ້າໃຫ້ຍ້າຍມາຢູ່ແຖວນີ້ພີ່ນ້ອງເອີຍ ນີ້ ແມ່ນໝົດແຫຼະ ແຕ່ນັ້ນຜູ້ໃດມີກໍມີເນາະ ຜູ້ໃດມີແດ່ກໍຈະເຮັດເຮືອນກໍ່ເຮືອນຫຍັງ ກໍມີເງິນເຂົາເຈົ້າຖົມໜອງຫັ້ນເນາະ ແຕ່ພວກເຮົາບໍ່ມີກໍເລີຍບໍ່ໄດ້ຖົມແດ່ ນີ້ມັນຍັງຢູ່ຫັ້ນ. ໂອ້ຍ ພີ້ ກໍຄືຍັງເຫັນແຕ່ຊ່ຳນີ້ແຫຼະພີ່ນ້ອງເອີຍ ນີ້ໆ ເຫັນບໍ່ ເປັນພື້ນດິນແຫຼະຢູ່ລຸ່ມ ພື້ນໜອງແຫຼະ. ບັດນີ້ຍາມຝົນ ຍາມແລ້ງ ຍາມແລ້ງກໍແຫ້ງ ຍາມຝົນນັ້ນພີ້ນ້ຳເຕັມ ບອກເລີຍວ່າເຕັມ ນ້ຳເຕັມນີ້ແຫຼະເດ້. ເຫັນບໍ່ ຢູ່ພື້ນຍັງມີໄມ້ ເພາະວ່າກໍບໍ່ໄດ້ເກັບອອກໄມ້ຫັ້ນ ເພາະວ່າບ່າວໂກກໍ ອັນນີ້ບ່າວໂກຫັ້ນ ໃນຄອບຄົວປະມານເຈັດຄົນນີ້ແຫຼະເນາະ ນ້ອງຫັ້ນສີ່ຄົນພີ່ນ້ອງເອີຍ ນ້ອງຊາຍບ່າວໂກສີ່ຄົນ. ກະມີພໍ່ ແມ່ ເອື້ອຍ ແລ້ວກະບ່າວໂກ ແລ້ວກະນ້ອງອີກສີ່ຄົນ. ສະໝອງນີ້ໄປແລ້ວ ບ່າວໂກນີ້ຕອນນີ້ພ້ຽນແລ້ວນະ ໜັກແຮງເລີຍ ຍັງຈຳອີ່ຫຍັງກໍຍັງບໍ່ຢາກຈື່ເລີຍພີ່ນ້ອງເອີຍ. ຕອນນີ້ນະ ມີພໍ່ ມີແມ່ ກະເອື້ອຍ ແລ້ວກະບ່າວໂກ ແລ້ວກະນ້ອງອີກ ແລ້ວກະນ້ອງອີກຜູ້ໜຶ່ງ ນ້ອງອີກ ນ້ອງອີກ ນ້ອງສີ່ຄົນພຸ້ນແຫຼະ ຫ້າບ່າວໂກນີ້ ຫົກເອື້ອຍ ເຈັດແມ່ ແປດພໍ່ ພໍດີແປດຄົນ. ໃນຄອບຄົວມີແປດຄົນເນາະພີ່ນ້ອງເນາະ. ນ້ອງຊາຍກໍສີ່ຄົນ ແລ້ວກະບ່າວໂກ ແລ້ວກະເອື້ອຍ ແລ້ວກະພໍ່ ແລ້ວກະແມ່. ແຕ່ວ່າເອື້ອຍກໍສ້າງຄອບຄົວໄປແລ້ວ ຍັງບ່າວໂກ ບ່າວໂກຫັ້ນ ໃນມື້ກ່ອນຫັ້ນເນາະ ແຕ່ປີກ່ອນຫັ້ນແຫຼະ ງ່າຍໆ ແຕ່ປີ 2013 ເນາະພີ່ນ້ອງເນາະ ປີ 2013 ບ່າວໂກຜູ້ໄປຢູ່ທ່າແຕງເນາະ ໄປຢູ່ທ່າແຕງນຳລຸງນຳປ້າພີ່ນ້ອງເອີຍເນາະ. ໄປຢູ່ທ່າແຕງນຳລຸງນຳປ້າ ຢູ່ມາຮອດປີ 2024 ເນາະ ປີ 2024 ບ່າວໂກຈຶ່ງມາຍ້າຍມາຢູ່ບ້ານເດີພີ່ນ້ອງເດີ ຈຶ່ງມາຍ້າຍມາຢູ່ບ້ານ ໄປຢູ່ທ່າແຕງແຕ່ປີ 2013 ມາຮອດປີ 2014 ນີ້ເນາະ ຈຶ່ງມາຍ້າຍມາຢູ່ນຳພໍ່ນຳແມ່ພີ່ນ້ອງເອີຍເນາະ. ນີ້ມາຮອດຈຶ່ງມາສ້າງມາສາຈັ່ງນີ້ນີ້ ເງິນນີ້ກໍບໍ່ມີດອກ ຊິສ້າງເຮືອນສ້າງຊານ ເຫັນບໍ່? ວ່າຢູ່ນຳລຸງນຳປ້າກໍຢູ່ນຳເຂົາແບບ ເພາະວ່າເຂົາເຈົ້າກໍບໍ່ມີ ລູກກໍມີແຕ່ສາມຄົນເນາະ ເຂົາມີລູກສາມຄົນ ຢູ່ທ່າແຕງຫັ້ນ ແຕ່ວ່າເຂົາເຈົ້າສ້າງຄອບຄົວແລ້ວ ບັດນີ້ບ່າວໂກກໍຈຶ່ງກັບມາຢູ່ບ້ານພີ່ນ້ອງເນາະ. ຊິປະມານນີ້ແຫຼະພີ່ນ້ອງເນາະ ແຕ່ເວົ້າຫຼາຍກໍຢ້ານແໜ້ນໜ້າເອິກ ເຈັບໜ້າເອິກນີ້ ຊິໄອກໍ ໄອແຮງກໍບໍ່ໄດ້ ໄອຄ່ອຍນີ້ ແບບວ່າຈາມຫັ້ນນະ ຈາມກໍບໍ່ໄດ້ພີ່ນ້ອງ ຈຸກ ແຮງເຈັບເນາະພີ່ນ້ອງເນາະ. ເພາະວ່າບໍ່ຢາກໃຫ້ຄລິບຍືດຍາວເນາະພີ່ນ້ອງເນາະ. ກໍຄືທີ່ຜ່ານມາກໍພຸ້ນແຫຼະ ບ່າວໂກກໍໄປຢູ່ທ່າແຕງພຸ້ນແຫຼະພີ່ນ້ອງເອີຍ ໄປຢູ່ນຳລຸງນຳປ້າເນາະພີ່ນ້ອງເນາະ ແຕ່ປີ 2013 ຮອດປີ 2024 ເນາະ ຈຶ່ງມາຍ້າຍມາຢູ່ບ້ານພີ່ນ້ອງເອີຍ. ນີ້ກໍປີ 2025 ແລ້ວເນາະ ກະຂອງຕົນເອງ ເປັນໂຕເປັນຕົນກໍຍັງບໍ່ທັນມີອີ່ຫຍັງເນາະ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ກໍຢ່າລືມຝາກກົດໄລ ກົດຕິດຕາມເດີພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ. ກໍຄືງ່າຍໆ ກໍຍໍແຂນເບື້ອງຂວານີ້ກໍຍັງຢາກເຈັບ ເຈັບໜ້າເອິກແລ້ວພີ່ນ້ອງ ເຈັບບ່ອນນີ້ນີ້ເນາະ. ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວໂກຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.